ະບາຍດີພີ່ນ້ອງ ສະບາຍດີອ້າຍນ້ອງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄຊ. ມື້ນີ້ກໍບ່າວໄຊກໍຊິອອກໄຮ່ອອກນາກ່ອນພີ່ນ້ອງເອີຍ ຊິໄປຫາຈອບແມ່ເຖົ້າ ກໍໄປຈອບຄຸນຍາຍກ່ອນ ເປັນຈັ່ງໃດແມ່ເຖົ້າ ເພິ່ນເປັນຈັ່ງໃດ. ບ່າວໄຊກໍບໍ່ໄດ້ໄປເປັນທິດແຫຼະ ຮອດແລ້ວບໍ່ທິດແມ່? ຍັງນີ້ ແຕ່ມາແຕ່ສະຫວັນນີ້ໄປຈອບ ບອກໄປ ຮອດແລ້ວໃດ ສອງສາມມື້ ກາຍແລ້ວ ກາຍກໍກາຍຊະ. ສະບາຍດີພີ່ນ້ອງແລ້ວບໍ່? ສະບາຍດີພີ່ນ້ອງ. ແມ່ບ່າວໄຊກໍເຝົ້າຕູບ ບ່າວໄຊກໍເປັນຄົນອອກນານີ້ ເພາະວ່າພີ່ສາວເອື້ອຍບໍ່ທັນມາແຕ່ໃຕ້ ເອື້ອຍກໍໄປຫຼິ້ນນຳຫຼານຢູ່ໃຕ້ພຸ້ນ ຢູ່ສາລະວັນ ເມືອງຄົງ ບ້ານເຫີໂຄນ ເມືອງຄົງ ບ້ານເຫີໂຄນ ເມືອງຄົງ ເມືອງວາປີເນາະ ເມືອງວາປີ ເມືອງວາປີ ບ້ານເຫີໂຄນ ເມືອງວາປີ ແຂວງສາລະວັນ ບ້ານເຫີໂຄນ ເມືອງວາປີ ປີ້ງໄກ່ນາປົງ ເຫຼົ້າຂາວເມືອງຄົງ. ຊິອອກໄຮ່ອອກນາມື້ນີ້ ມື້ກ່ອນນະຊິອອກ ບໍ່ໄດ້ອອກ ມື້ນີ້ອອກ ມື້ນີ້ອອກອີ່ຫຼີບໍ່? ອອກອີ່ຫຼີ ບໍ່ໄດ້ອອກຂີ້ໂຕະ ຊິອອກອີ່ຫຼີ ອອກອີ່ຫຼີ ໂຕະບໍ່ໄດ້. ເອົາລະພີ່ນ້ອງ ບ່າວໄຊອອກນາກ່ອນ ໄປຖ້າເບິ່ງຕອນບ່າວໄຊອອກນາເດີ ວ່າແມ່ເຖົ້າເພິ່ນຊິເປັນຈັ່ງໃດ ແລະຄຸນຍາຍນະ ເພິ່ນຍັງເຈັບອອດໆແອດໆຄືເກົ່າບໍ່ ຫຼັງຈາກມາແຕ່ໂຮງໝໍ ຫຼືວ່າໄຄແນ່ແລ້ວ. ໂທຖາມໄປກໍບໍ່ໄຄແລ້ວ ເຮົາໄປເບິ່ງຕົວຈິງກ່ອນ. ບ່າວໄຊໄປກ່ອນທຸກຄົນ ພໍ້ກັນຢູ່ນາ. ບ່າວໄຊກໍອອກມາຮອດນາແລ້ວຕອນນີ້ ອອກຮອດໄຮ່ຮອດນາແລ້ວ ເຂົ້າໄປຫາແມ່ເຖົ້າຢູ່ໃນກ່ອນ ນອນຢູ່ໄປຈັກ ໄດ້ເຂົ້າຕົ້ມກັບກ້ອຍກະປອມມາໃຫ້ ອີ່ແມ່ແຕ່ງໃຫ້. ຈະກິນແລ້ວເຂົ້າ ຈະກິນໄດ້ບໍ່ກະປອມ ກ້ອຍກະປອມ ກິນໄດ້ບໍ່? ກະປອມ ກ້ອຍກະປອມ ກ້ອຍກະປອມກິນໄດ້ບໍ່? ມັນຍັງດິບ ໄປກິນ ສຸກແລ້ວ ກິນຢູ່ ກໍເຂົ້າຕົ້ມ ຕົ້ມສອງໂຂມ ກິນແຕ່ເຂົ້າຕົ້ມເລີຍ ອີ່ແມ່ກ້ອຍແລ້ວ ກະປອມກ້ອຍແລ້ວເລີຍ. ເມັກໄປທາງໃດ ລ້ຽງງົວ? ໄປເຂນ ຫຶ? ເຂນ ເຈົ້າຢູ່ຜູ້ດຽວ? ໄປເພນ ເມັກໄປເພນ ເຈົ້ານະຢູ່ຜູ້ດຽວບໍ່ນີ້? ຢູ່ຜູ້ດຽວ ໂຄບເອົາລູກ ໄປໂຄບໄປເອົາລູກບໍ່? ໄປເອົາອີ່ລອຍຢູ່ໂຮງຮຽນ ຂະໜາດໄປເປັນຜັກ ຢູ່ເຫ ແກະເປັນຢູ່ບໍ່? ແກະໄດ້ຢູ່ບໍ່? ຈີກໂລດ ເຂົ້າຕົ້ມອີ່ແມ່ໄດ້ເປັນຄົນນັ້ນຕົ້ມນະ. ເຈົ້າມືເດ້. ຮະ? ໃສ່ໝາກກ້ວຍໜ້ອຍດຽວໜຶ່ງ. ແກະບໍ່ໄດ້ຈ້ະ. ແກະກໍບໍ່ເປັນ. ເດ້ ນີ້ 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 ມັນອອກແລ້ວ ນີ້ ນີ້ ຈົກອອກໄດ້ແລ້ວ ນີ້ ນີ້ ອຸ່ນໆ. ຂອງແມ່ບໍ່ໄດ້ຫໍ່. ແມ່ໄດ້ຫໍ່. ບ່າວໄຊກໍອອກມາຮອດໄຮ່ຮອດນາພີ່ນ້ອງເອີຍ. ບັນຍາກາດດີເດ້ ຢູ່ໄຮ່ຢູ່ນາ. ອີຫຍັງວະ ທົ່ງອີຫຍັງວະອັນນີ້. ໝາກໄຂ່ເອົາມາແຕ່ໃສນີ້ແມ່ເຖົ້າ? ໄຂ່ດິບນີ້ ບໍ່? ໝາກໄຂ່ດິບເອົາມາແຕ່ໃສ? ກ້ອຍກະປອມ ກ້ອຍກະປອມຕົວນັ້ນ. ໝາກໄຂ່ດິບນີ້ນະ ເອົາມາແຕ່ໃສ? ເອົາມາ ຫຍັງ? ໝາກໄຂ່ດິບ ຢູ່ໃນນີ້ແຫຼະ. ໝາກໄຂ່ດິບນັ້ນ ໃຜເອົາມາ? ຢູ່ໃນຖົງນີ້. ໝາກໄຂ່ ໄຂ່ບໍ່? ໝາກໄຂ່ດິບຕົວນັ້ນນະເດ້ ໃຜເອົາມາ? ຢູ່ໃນຖົງນີ້ແຫຼະ ອອກນີ້ ອອກນີ້. ໝາກໄຂ່ດິບ ໄຂ່ດິບ ໝາກໄຂ່ ພີ່ນ້ອງເອີຍ ເພິ່ນບໍ່ຢາກໄດ້ຍິນ. ໝາກໄຂ່ດິບໃນໂຕະນະ ໃຜເອົາມາ? ຂອງມຶງເອົາມາ? ບໍ່ ຂ້ອຍບໍ່ໄດ້ເອົາມາ. ຈັກແຫຼະ ກູຍັງບໍ່ທັນເຫັນ. ໝາກໄຂ່ດິບ ໝາກໄຂ່ ໝາກໄຂ່ ເວົ້າໝາກໄຂ່ແລ້ວບໍ່ເຂົ້າໃຈ ເຂົາເອີ້ນໝາກໄຂ່ຊະ. ໝາກໄຂ່ດິບ. ເອົາໃຫ້ກູເບິ່ງກ່ອນ ຢູ່ໃສ? ພີ້ ຢູ່ພີ້ ໝາກໄຂ່ດິບ. ພີ່ນ້ອງເອີຍ ເພິ່ນບໍ່ຢາກໄດ້ຍິນປານໃດ. ໝາກໄຂ່ດິບ ນີ້ ໃຜເອົາມາ? ມັນດິບ. ລະບ່າວເອົາມາ. ເນາະ ແມ່ນຢູ່. ມັນຍັງດິບຢູ່. ເອົາມາໃຫ້ໝູໄປຈັກ ເອົາໄປໄວ້. ເຈົ້າ ເອົາໄປໄວ້. ສະບາຍດີພີ່ນ້ອງ ມື້ນີ້ກໍວ່າຫາແມ່ເຖົ້າ ມີເຂົ້າຕົ້ມ. ເປັນຈັ່ງໃດ ເຈົ້າກັບມາແຕ່ໂຮງໝໍ ໄຄແນ່ແລ້ວບໍ່? ໄຄແນ່ຢູ່ ໄຄຢູ່ແຫຼະ. ຫາກຢານີ້ຍັງກິນອັນເທື່ອລະສອງເມັດຄືເກົ່າ ຢາອັນອາມອກນະ. ສາມ ມີໝົດເລີຍ ກິນເທື່ອລະສາມ. ສາມອີກແລ້ວ. ມີໝົດແມ່ເຖົ້າເອີຍ ມີໝົດໃນກະຖານເຈົ້ານີ້. ໝົດຈື່ບໍ່ນອນ ມັນມາຈື່ອີຫຍັງ? ເຈົ້າກິນເຂົ້າກັບຫຍັງເຊົ້າໆນີ້? ກິນກັບຫຍັງດາ ກະລົງເອງ. ອອກມານາກໍໄດ້ເຂົ້າຕົ້ມສອງໂຄ້ງກັບອັນກ້ອຍກະປອມໃຫ້ເພິ່ນ ອີ່ແມ່ລາວກ້ອຍກະປອມ ກໍລາວຫ່ອເຂົ້າຕົ້ມ. ເຂົ້າຕົ້ມກໍຈັກຫຍ້ຳໄດ້ບໍ່ໄດ້ ບໍ່ຕິດແຂ້ວແມ່ເຖົ້າ. ຂອບໃຈຫຼາຍໆ ຢູ່ດີມີແຮງໝັ້ນຍືນ ສາທຸ ໃຫ້ລ່ຳໃຫ້ລວຍ. ລາວໃສ່ກ້ວຍບໍ່ຫຼາຍເດ້ ເດ້ ມີຢູ່. ໃຫຍ່ໂພດເນາະ ມັນຊິໝົດຢູ່. ກະກິນໂລດ. ໜຽວກະດອກ. ຫຍ້ຳໄດ້ຢູ່ບໍ່? ມັນບໍ່ຕິດແຂ້ວ. ນີ້ ຜ່າເຄິ່ງນີ້ ເຫັນບໍ່ນີ້ ໂຕນີ້ ຖືກໂຕໃຫຍ່ນີ້ ກ້ວຍຜ່າເຄິ່ງ. ກ້ວຍບັກໃຫຍ່ເລີຍ ເຄິ່ງໜ່ວຍເລີຍໄດ໋ນະ ກ້ວຍ. ກິນບໍ່ກ້ວຍໃສ່? ກ້ວຍບໍ່ເລະ. ກ້ວຍບໍ່ເລະປານໃດ. ກ້ວຍເລະແຊບ ກ້ວຍແຂນ. ກ້ວຍແຂນ. ຈະກິນເຂົ້າກັບຫຍັງເຊົ້ານີ້? ບໍ່. ໂອ້ຍ ຍັງຄືກິນຊີ້ນ ເຂົາຄືເອົາຊີ້ນໃຫ້ກິນອັນນີ້ ເຂົາຄືເອົາອັນພຸງໃຫ້ກິນອັນນີ້. ມາ. ຮະ? ນະ ເລີ່ມຜັກ ນີ້ນະ ຄະນ້ານີ້ ຄະນ້າກໍຊອຍເອົາ ແລ້ວວ່າກິນຊີ້ນກິນໄຂ່ຜິດ. ເອົາຖົມ ເອົາອັນລົງໃຫ້ຊອຍ. ເອົາມາແຕ່ໃສລະບາດມາ? ແລ້ວກໍນີ້ຊອຍ ຊອຍ. ວ່າກິນຊີ້ນກິນໄຂ່ບໍ່ໄດ້ ກໍກິນອັນນີ້. ໄດ້ຢູ່ ມັນຈະກິນຫຼາຍ. ໄປມາ ນ້ອຍໆ. ຍາຍນ້ອຍກໍມາຈັກໂມງມື້ວານນີ້? ຍາຍນ້ອຍ ຫຶ? ຍາຍນ້ອຍມາຈັກໂມງມື້ວານ? ແມ່ເຖົ້າຂາວໆ ນີ້ໃນໂທລະສັບນະ ເຫັນຕົວເອງຢູ່ ຂາວກະດອກ. ໄກ່ກໍ ຮ້ອງ ໄປແຕ່ເຫິງນະ ໄປເຫັນ ໄກ່ໝາຍ ມາລະຍ່າງ ກໍເຫັນຄົນຍົວໆ ຢູ່. ກໍເຫັນຢູ່ໃນວັດ ຫາກບຸນນັ້ນ ກອງເຂົ້າຢູ່ວັດບໍ່ທັນມີເລີຍເນາະ ບໍ່ທັນເຮັດເລີຍເນາະ ຢູ່ບ້ານນີ້. ບໍ່ຈັກ. ຢູ່ບ່ອນອື່ນເຮັດແລ້ວ ຢູ່ວັດໃຫຍ່ກໍເຮັດແລ້ວ ຢູ່ວັດໜອງຂອນແກ່ນກໍເຮັດແລ້ວ ຫຼາຍບ່ອນກໍພາກັນເຮັດ ບຸນກອງເຂົ້າ ຢູ່ບ້ານນີ້ບໍ່ທັນເຫັນເຮັດ. ອັນນີ້ບໍ່ທັນໄດ້ເຮັດ ບໍ່ທັນໄດ້ເຮັດເລີຍ. ຂອງອື່ນມັນຈະເນາະ. ເພິ່ນກໍກິນແຊບນີ້ພີ່ນ້ອງເອີຍ ກິນມຸ້ຍໆໆ ຫຍ້ຳໄດ້ຢູ່ບໍ່? ໄດ້ຢູ່ນະ ບໍ່ຢາກ ນະ ກິນເຂົ້າອີ່ມ. ກິນຖ້ວງ ເພິ່ນບໍ່ກິນແຫຼະ. ກິນເຂົ້າອີ່ມແລ້ວບໍ່? ກິນໃຫ້ເບິດເຄິ່ງໂຄມກ່ອນ. ເຖົ້າແລ້ວໄດ໋ ແມ່ເຖົ້ານີ້ກະ 80 ກວ່າປີແລ້ວແມ່ນບໍ່ເຈົ້າ? ເພິ່ນກະ 80 ກວ່າປີແລ້ວພີ່ນ້ອງເອີຍ. 80 ເທົ່າໃດ? ອ້າວ ອາຍຸຕົວເອງກໍບໍ່ຈັກ. 82. ຂ້ອຍກໍ 63 ປີແລ້ວເດ້. ຮອດແລ້ວບໍ່? 63. ຮອດແລ້ວເດ້ຂ້ອຍເນາະ. ຮອດແລ້ວ. 63 ບໍ? ຂ້ອຍ 63 ແລ້ວບໍ? 63 ແມ່ນແຫຼະ. 63 ປີ. ຂ້ອຍນີ້ໄດ໋ 25 ປີ. ຈັກແລ້ວ ຊິແມ່ນໂຕໃດແລ້ວເຮີ້ຍເຮົາ. 63 ປີມັນກໍເຖົ້າຕົວະຂ້ອຍ ຜົມກໍທັນຫງອກແນ່ນະ ຜົມ. 25 ບໍ? 25 ເນີ້ຍ ກໍແມ່ນເລີຍ ຕົມນັ້ນແຫຼະ. ໂອ້ຍ ໄອ້ຂ້ອຍວ່າ 63 ກີ້ນີ້ ເຈົ້າຄືວ່າກໍແມ່ນຈ້ະ. ເວົ້າມາຈາກເມືອງເວົ້າ. 25 ປີ. ກູມັນຄືຈັກ ຍັງຈັກປີວະ? ຍັງຢູ່ຫຼາຍປີຢູ່ ຕອນນີ້ 25 ປີແລ້ວ ກໍອາຍຸຫຼາຍແລ້ວໄດ໋ ບ່າວໄຊ ພີ່ນ້ອງເອີຍ 25 ປີແລ້ວ ຊິຮອດ 26 ແລ້ວ ເກີດເດືອນ 3 ເນາະ ຮອດເດືອນ 3 ແລ້ວກ້າວເຂົ້າມາ 26 ເຈົ້າບໍ່ ເກີດ 97 98 99 ແມ່ນແຫຼະ 2023 ຈັ່ງ ນັ້ນແຫຼະ ເຂົາຍັງບໍ່ຮູ້ ເພິ່ນກໍຢູ່ຕະໝອບຕະແໝບນີ້ແຫຼະ ແມ່ເຖົ້ານີ້ກໍບໍ່ໄດ້ໄປທາງໃດ ມີແຕ່ນັ່ງ ໄປຢູ່ໃສຢູ່ນີ້ ເພິ່ນຍ່າງໄກບໍ່ໄດ້. ຮະ? ເຂົາໄປໃສ? ໃສ? ເຂົາຈຸງເງບ ບໍ່ຮູ້ ແຖວທຽງໃກ້ ບໍ່ເຫັນໄດ້ຍິນສຽງ ເຂົາໄປທາງໃດ ເຂົາກໍບໍ່ຮູ້ແລ້ວ ເຂົາກໍເດີນມາເທື່ອເນາະ ແຕ່ເຂົາກໍມາດູຢູ່. ນັ້ນລະຜັກ ກະປອມກາໂຕບັກໃຫຍ່ ແມ່ປົນ ກະປອມຂ້ອຍປ່ອຍເນາະ ຂ້ອຍປ່ອຍສອງໂຕ ກະປອມການະ ໂຕບັກໃຫຍ່ໆນະນະ ຂ້ອຍປ່ອຍຊຸກ່ອນນະ ແລ້ວກະວັນນີ້ ແມວມັນມາຄາບ ຄາບແລ້ວກະປອມນະຕາຍ ແມວມັນກິນ ແມວມັນຄາບ ຄາບຕາຍແລ້ວປາກ ເອົາແນວມັນ ບັດນີ້ແມ່ກໍເອົາມາປີ້ງປົ່ນ. ຂ້ອຍປ່ອຍເດ້ ຂ້ອຍຊິຕົ້ນເພິ່ນຕອນບັກຕົ້ນໄມ້ ຂ້ອຍປ່ອຍສອງໂຕ ລູກມັນກໍອອກເດ້ ເຫັນລູກມັນຢູ່. ລູກມັນກໍມີ ໂຕນ້ອຍໆນັ້ນນະ ປ່ອຍໃນຕົ້ນຂາມ ຕົ້ນນັ້ນ ປ່ອຍໃນຕົ້ນພ້າວ ຕົ້ນພ້າວ ຕົ້ນພ້າວຢູ່ເຫຼືອຕົ້ນດຽວ ຕັດເບິດກັນນະ. ຕົ້ນມ່ວງກໍຍັງເຫຼືອສາມຕົ້ນ ຕົ້ນນ້ອຍໆ. ລູກມັນບໍ່ໄດ້ຕາຍບໍ່? ລູກມັນບໍ່ໄດ້ຕາຍ ເຫັນຢູ່ລູກມັນໂຕນ້ອຍໆໜຶ່ງ. ບໍ່ແມ່ນລູກໃນທ້ອງເດ້. ລູກຜູ້ ໄຂ່ກະປອມມັນເປັນແນວໃດ? ບໍ່ແມ່ນມັນໄຂ່ອອກມາແລ້ວມັນເບາະບໍ່? ບໍ່ເດີ ມັນ ອອກແຕ່ທ້ອງໂລດ. ຄືໄຂ່ໄກ່ໄຂ່ເປັດ ໄປເອົາຖ້ວຍເລີຍ. ເປັນໃສ່ຈານນີ້ແຫຼະ. ເຈົ້າຄືຊິ ຖ້າວ່າກິນເຂົ້າແລ້ວ ເຈົ້າຄືຊິກິນອີກ? ກິນອີກກ່ອນ. ກິນອີກແລ້ວພີ່ນ້ອງ. ຈັບມັນຊິຄວາມແຊບໄດ໋ ລາວເຮັດນົວໆ ປາແດກກໍບໍ່ໄດ້ໃສ່. ເພິ່ນເອົາກະປອມ ຂ້ອຍເອົາກະປອມໃສ່. ໃຜກ່ອນ? ອີ່ແມ່ ຢ່າງ ຊິມດູ ເປັນຈັ່ງໃດ? ແຊບ. ມັນເຄີຍເຮັດຢູ່ເນາະ. ແຊບບໍ່? ນົວເນາະ. ແລ້ວໃສ່ມົດແດງອີກໄດ໋. ມາເດີພີ່ນ້ອງ ມາກິນເຂົ້ານຳແມ່ເຖົ້າ. ກິນໄໝ? ບໍ່ ຂ້ອຍກິນແລ້ວແຫຼະ ຂ້ອຍກິນເຂົ້າ ກິນເຂົ້າຕົ້ມແລ້ວກິນເຂົ້າ. ຄັນກິນເຂົ້າຕົ້ມ ມາກິນເຂົ້າອີ່ມເດ້ ກິນບໍ່ຢາກປານໃດ ກິນອີກແຫຼະ. ດຽວກິນຄູ່ແນວເນາະ. ກິນ ກິນລະ. ຫຍັບໄປຫຍັບມາ ຂາຕັ້ງກ້ອງ. ອອກມາໜ້າມາເຫັນເອື້ອຍນ້ອຍ ບໍ່ເຫັນນະ ລາວຊິໄປເຮັດວຽກ. ເຮົາຊິໄປຫາເອົາໝາກຂາມກ່ອນ ມາໃສ່ຕົ້ມໃສ່ແກງ. ໂອ້ຍ ເຂົາເອົາເບິດເຕັມຈ້ະ. ມັນບໍ່ດົກປານໃດດອກ ໝາກຂາມນີ້ເນາະ. ນີ້ ຈັກເລີຍ ດົກບໍ່? ບໍ່ດົກ ບໍ່ຄືປີກາຍນີ້ ປີກາຍນີ້ດົກໆ. ຄົນມາເອົາຄືກັນ. ເອົາລະພີ່ນ້ອງ ມາຮອດເວລານີ້ກໍຊິໄດ້ເກັບພາບບັນຍາກາດໄວ້ສ່ຳນີ້ເດີ. ຂອບອົກຂອບໃຈຫຼາຍໆ ຜູ້ທີ່ເຂົ້າມາເບິ່ງມາຊົມ. ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ພົບກັນໃໝ່ໃນຄລິບໜ້າ ຂໍກ່າວຄຳວ່າສະບາຍດີ ບາຍ. ຂອບໃຈທີ່ແຊບ.